ຄວາມສຳພັນລະຫວ່າງໄທລາວ ກໍຄືພີ່ນ້ອງກັນທີ່ຮັກແພງກັນມາເນີນນານທຸກຄົນ. ພາລະກິດຈົບສິ້ນໄປແລ້ວກັບກູ້ໄພຈາກປະເທດໄທ ເດີນທາງກັບໄທຢ່າງປອດໄພ ແລະ ສະຫວັດດີພາບທຸກຄົນ. ເຊິ່ງວ່າກ່ອນໜ້າຈະມີການສົ່ງເຈົ້າໜ້າທີ່ກູ້ໄພຈາກເມືອງໄທກັບບ້ານນັ້ນທຸກຄົນ ກະຢູ່ທີ່ເມືອງລາວນະ ທາງການລາວກະທຳພິທີແບບສົມກຽດກັນເລີຍນະ ຈັດງານລ້ຽງ ແລ້ວກໍບາສີສູ່ຂວັນຕາມປະເພນີຂອງຊາວລາວທຸກຄົນ. ດຽວມື້ນີ້ບ່າວພິມມີສອງສາມເຫດການທຸກຄົນ ຢາກຈະໃຫ້ທຸກຄົນໄດ້ເບິ່ງລະຫວ່າງພີ່ນ້ອງໄທລາວເຮົາ ຫຼັງຈາກທີ່ມີການຊ່ວຍເຫຼືອຄັ້ງຍິ່ງໃຫຍ່ເປັນປະຫວັດສາດລາວກໍວ່າໄດ້ນະທຸກຄົນ, ນັ້ນກໍຄືການຊ່ວຍເຫຼືອເຈັດຊີວິດອອກຈາກຖ້ຳທຸກຄົນ ແລ້ວສ້າງຄວາມມິດໄມຕີ ສ້າງຄວາມຮັກຄວາມຜູກພັນລະຫວ່າງໄທລາວເຮົາເຍອະຂຶ້ນມາກໆທຸກຄົນ. ແລະ ລ່າສຸດກໍຈະມີຄລິບເກີດຂຶ້ນຢູ່ທີ່ມຸກດາຫານທຸກຄົນ ເມື່ອເຈົ້າໜ້າທີ່ຕຳຫຼວດຈາກປະເທດໄທໄດ້ຕິດຕໍ່ຂໍຄວາມຊ່ວຍເຫຼືອຈາກຊາວລາວທີ່ພວກເຂົາໄປທ່ຽວ ແລ້ວເກີດມີເຫດການບໍ່ຄາດຝັນເກີດຂຶ້ນທຸກຄົນ, ນັ້ນກໍຄືມີກະເປົາສິ່ງຂອງມີຄ່າຫຼົ່ນຕົກເສຍຫາຍຢູ່ທີ່ມຸກດາຫານ. ດຽວຈະເປັນຍັງໄງທຸກຄົນ, ມື້ນີ້ເຮົາມາຮັບຊົມຄລິບກັນທຸກຄົນ. ດຽວເຮົາໄປເບິ່ງຄລິບການສົ່ງນັກກູ້ໄພກັບບ້ານກັນກ່ອນທຸກຄົນ, ກ່ອນຈະກັບພວກເຂົາທຳອະໄລກັນບ້າງທຸກຄົນ ໄປ. ເຊິ່ງວ່າກ່ອນຈະກັບທຸກຄົນນະ ການສົ່ງນັກກູ້ໄພຈາກເມືອງໄທ ທີ່ພວກເຂົາຕັ້ງໃຈ ແລ້ວກໍທຸ່ມເທທັງແຮງກາຍແຮງໃຈ ທຸ່ມເທທັງເງິນທອງມາຊ່ວຍພີ່ນ້ອງຊາວລາວໂດຍຄວາມຈິງໃຈນະທຸກຄົນ. ແລະ ລ່າສຸດກະກ່ອນຈະກັບກໍຈະມີການຈັດງານບາສີສູ່ຂວັນ ງານລ້ຽງ ພ້ອມກັບການມອບໃບຍ້ອງຍໍ ຫຼືວ່າໃບຊົມເຊີຍນະທຸກຄົນ ໃຫ້ກັບໜ່ວຍກູ້ໄພຈາກເມືອງໄທທຸກຄົນ. ເຊິ່ງວ່າຄລິບທີ່ທຸກຄົນເຫັນກໍຄົງຈະເປັນພາບບັນຍາກາດທີ່ສ້າງຄວາມສຸກ ແລ້ວກະຄວາມຮັກໃຫ້ກັບພີ່ນ້ອງໄທລາວເຮົາ ຫຼັງຈາກທີ່ກູ້ໄພໄດ້ມາຊ່ວຍຄົນລາວທີ່ວ່າຕິດຖ້ຳນະທຸກຄົນ ທັງເຈັດຄົນ, ເຖິງວ່າສອງຄົນຍັງອອກມາບໍ່ໄດ້ ແຕ່ວ່າທັງຫ້າຄົນກໍອອກມາຢ່າງປອດໄພ ເປັນໄລຍະເວລາປະມານ 14-15 ວັນ ຖືວ່າເຄິ່ງເດືອນກັນເລີຍນະ ທີ່ວ່າພວກເຂົາມາໃຊ້ຊີວິດ ແລ້ວກະຊ່ວຍເຫຼືອຄົນລາວທີ່ຢູ່ໃນຖ້ຳທຸກຄົນ. ກ່ອນກັບກໍຈະມີການຈັດງານລ້ຽງງານສັງສັນ, ບອກເລີຍວ່າ FC ຢູ່ຝັ່ງລາວເຍອະມາກທຸກຄົນ, FC ທີ່ພວກເຂົາລໍຖ້າຕ້ອນຮັບນະ ທີມກູ້ໄພຈາກເມືອງໄທ. ກ່ອນຈະກັບບ້ານກະມີການນັ່ງເຮລິຄອບເຕີຂອງທາງການລາວຈັດໃຫ້ນະ ຈາກລ່ອງແຈ້ງມາທີ່ນະຄອນຫຼວງວຽງຈັນ ແລ້ວກໍມາບາສີທຳພິທີມົງຄຸນ ພ້ອມກັບຈັດງານລ້ຽງສັງສັນໃຫ້ຢ່າງສົມກຽດນະທຸກຄົນ. ເຊິ່ງວ່າຫຼາຍຄົນ ກູ້ໄພຫຼາຍຄົນເຂົາກໍອອກມາບອກວ່າ ນີ້ຄືສິ່ງທີ່ເມືອງລາວມອບໃຫ້, ບໍ່ຄິດບໍ່ຝັນວ່າຈະທຳໃຫ້ເຍອະຂະໜາດນີ້ ແລ້ວກໍດີຂະໜາດນີ້, ເປັນການຕ້ອນຮັບທີ່ແບບອົບອຸ່ນທີ່ສຸດນະທຸກຄົນ, ເຂົາບອກແບບນັ້ນເລີຍນະ ກັບທີມກູ້ໄພຈາກເມືອງໄທ. ເຂົາບອກວ່າທຸກສິ່ງທຸກຢ່າງທີ່ເກີດຂຶ້ນໃນຄັ້ງນີ້ຈະບໍ່ມີວັນລືມແນ່ນອນນະ, ບໍ່ວ່າຈະເປັນເຫດການຢູ່ໃນຖ້ຳ ຢູ່ປາກຖ້ຳ ຢູ່ເມືອງລ່ອງແຈ້ງ ແລ້ວກະເຫດການທີ່ເກີດຂຶ້ນລ່າສຸດກໍຄືການເດີນທາງກັບມາພັກໜຶ່ງຄືນຢູ່ທີ່ນະຄອນຫຼວງວຽງຈັນນະທຸກຄົນ ກ່ອນກັບດ່ານໜອງຄາຍນັ້ນເອງທຸກຄົນ. ທຸກເຫດການທີ່ເກີດຂຶ້ນມີ FC ມາກໜ້າຫຼາຍຕາທີ່ວ່າມາຄອຍຕ້ອນຮັບ ແລ້ວກໍພາທີມກູ້ໄພຫຼາຍຄົນໄປກິນຂ້າວ ໄປລ້ຽງຂ້າວ ແລ້ວກໍໄປຊື້ເຂົ້າຂອງເຄື່ອງໃຊ້ນະທຸກຄົນ ຝາກໃຫ້ກັບທີມກູ້ໄພ. ເຊິ່ງວ່ານີ້ກໍອາດຈະເປັນນ້ຳໃຈເລັກໆນ້ອຍໆຂອງພີ່ນ້ອງຊາວລາວທີ່ວ່າລໍຖ້າຕ້ອນຮັບຢູ່ແລ້ວ. ເຊິ່ງວ່າບາງຄົນກໍເຖິງຂັ້ນປະກາດລົງໂຊຊຽວມີເດຍເລີຍທຸກຄົນວ່າ ຖ້າວ່າກູ້ໄພມາເຖິງນະຄອນຫຼວງວຽງຈັນ ຈະຂໍຈັດງານບາສີສູ່ຂວັນສ່ວນຕົວໃຫ້ເລີຍຢູ່ທີ່ບ້ານຂອງຕົວເອງ ແລະກໍເປັນຈິງນະທຸກຄົນ. ຄືຄລິບທີ່ເຫັນນີ້ກໍມີຜູ້ຍິງຊາວລາວຄົນໜຶ່ງທຸກຄົນ ເຂົາບອກວ່າຢາກຈະທຳພິທີບາສີສູ່ຂວັນໃຫ້ກັບທີມກູ້ໄພໝົດທຸກຄົນ ໂດຍເງິນ ໂດຍງົບຂອງຕົວເອງ ໂດຍຫຼຽວແຮງຂອງຕົວເອງ ແລ້ວກໍຈັດຂຶ້ນຢູ່ທີ່ບ້ານຂອງຕົວເອງ ແລ້ວກໍເປັນຈິງນະທຸກຄົນ ເພາະວ່າຄົນລາວຊ່ວຍກັນດັນໂພສນັ້ນຂຶ້ນໄປເຖິງ ໄປຮອດທີມກູ້ໄພ ແລ້ວພວກເຂົາກໍໄດ້ໄປບາສີສູ່ຂວັນຢູ່ກັບເຮືອນຊາວລາວຄົນດັ່ງກ່າວທຸກຄົນ. ແລ້ວກໍຫຼັງຈາກນັ້ນກໍມີການເດີນທາງທຸກຄົນ, ລົດນຳຂະບວນກໍເກືອບ 20 ຄັນເລີຍທຸກຄົນນະ, ມີທັງລົດກູ້ໄພຈາກເມືອງລາວ, ລົດທາງການລາວ ແລ້ວກໍລົດເມ ລົດຕູ້ທີ່ວ່າເດີນທາງຂ້າມ ໄປສົ່ງຢູ່ທີ່ໜອງຄາຍ, ເຊິ່ງວ່າການໄປສົ່ງຄັ້ງນີ້ກໍມີເຖິງຮອງນາຍົກລັດຖະມົນຕີຂອງຝັ່ງລາວນະທຸກຄົນ ທີ່ວ່າເພິ່ນໄດ້ໃຫ້ກຽດນະທຸກຄົນ ໄປສົ່ງເຖິງທີ່ໂດຍຕົວຂອງທ່ານເອງ ແລ້ວກໍພ້ອມກັບຫຼາຍໜ່ວຍງານທີ່ວ່າໄປຮ່ວມກັນໃນຄັ້ງນີ້ທຸກຄົນ ຢູ່ທີ່ດ່ານໜອງຄາຍເປັນທີ່ຮຽບຮ້ອຍນະ. ພາບບັນຍາກາດກໍເຕັມໄປດ້ວຍລອຍຍິ້ມ ຄວາມສຸກຊື່ນມື່ນກັນເລີຍທຸກຄົນ ເຫັນແລ້ວກໍຊຸ່ມໃຈດີໃຈແຮງນະ. ສຳລັບບ່າວພິມແບບ ໂອ້ໂຫ ທຸກຄົນ ພາບແບບນີ້ນະ ບໍ່ຄ່ອຍເຫັນ ເພາະວ່າຜ່ານມາກໍຄົງຈະເປັນການຊ່ວຍເຫຼືອທີ່ແບບຊ່ວຍແລ້ວ ແລ້ວກໍກັບເອງ, ແຕ່ວ່ານີ້ຄືແບບຊ່ວຍແລ້ວ ທາງການລາວກໍຈັດສົ່ງແບບສົມກຽດທຸກຄົນ ຂໍຊື່ນຊົມຈິງໆ ຈາກໃຈຂອງບ່າວພິມເລີຍນະທຸກຄົນ. ແລ້ວກໍເຫດການຕໍ່ໄປທຸກຄົນ ເຫດການຕໍ່ໄປນີ້ກໍອາດຈະເກີດຢູ່ທີ່ດ່ານເຊັ່ນກັນ ແຕ່ຈະເກີດຢູ່ທີ່ດ່ານຊາຍແດນໄທລາວ ຢູ່ທີ່ຈັງຫວັດມຸກດາຫານທຸກຄົນນະ. ເມື່ອຄົນລາວທຸກຄົນ ເມື່ອຄົນລາວກຸ່ມໜຶ່ງກໍອາດຈະເປັນຄອບຄົວນີ້ແຫຼະ ພວກເຂົາໄດ້ຂ້າມໄປທີ່ຝັ່ງມຸກດາຫານທຸກຄົນ ແລ້ວໃນຂະນະທີ່ແບບເດີນຊັອບ ຫຼືວ່າເດີນຫຼິ້ນເດີນທ່ຽວເດີນຊິມນີ້ແຫຼະ ແລ້ວທຳກະເປົາຫາຍ. ເຊິ່ງວ່າໃນກະເປົານັ້ນທຸກຄົນຮູ້ບໍ່ວ່າມັນມີອະໄລບ້າງທຸກຄົນ? ມີທັງທອງຄຳ ແລ້ວກໍເງິນສົດ ເງິນກີບ ເງິນບາດນະທຸກຄົນ ຫຼາຍກັນເລີຍ. ແລ້ວທາງຄອບຄົວຂອງຜູ້ທີ່ວ່າທຳຂອງຫາຍນັ້ນ ກະເປົາຫາຍນັ້ນ ກໍບໍ່ໄດ້ລໍຊ້າ ລີບປະສານງານຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ຕຳຫຼວດຢູ່ທີ່ມຸກດາຫານທຸກຄົນ. ເຈົ້າໜ້າທີ່ທຳງານເລັວມາກທຸກຄົນນະ ທຳງານເລັວມາກ. ກໍຄລິບທຸກຄົນເຫັນນີ້ກໍຄື ນີ້ຄືແບບຫຼັງຈາກຄຸນແມ່ເພິ່ນໄດ້ຮັບແລ້ວນະ ກໍຄືຄຸນແມ່ທ່ານນີ້ແຫຼະທີ່ວ່າເພິ່ນທຳກະເປົາຫາຍທຸກຄົນ ມີທັງທອງຄຳເງິນສົດເຍອະມາກນະທຸກຄົນ. ນີ້ເພິ່ນກໍໄດ້ອອກມາຂອບຄຸນນະວ່າ ຕອນນີ້ໄດ້ຮັບແລ້ວນະ ຂອງທຸກຢ່າງທີ່ເຈົ້າໜ້າທີ່ມຸກດາຫານໄດ້ມອບໃຫ້ ກໍຖືວ່າໄດ້ຄົບ. ເຈົ້າໜ້າທີ່ເພິ່ນກໍບອກວ່າ ຖ້າວ່າໄດ້ຄົບແລ້ວ ຂໍໃຫ້ຄຸນແມ່ຖ່າຍຄລິບວິດີໂອສົ່ງມາໃຫ້ແດ່ເດີ ປະມານນີ້ແຫຼະທຸກຄົນ. ນີ້ກໍຕາງໜ້າລູກຫຼານເພິ່ນໄດ້ໄປຮັບເອງນະທຸກຄົນ. ເຊິ່ງວ່ານີ້ກໍເປັນເລື່ອງລາວດີໆນະທຸກຄົນ ທີ່ມັນເກີດຂຶ້ນຊ່ວງນີ້ນະ ລະຫວ່າງໄທລາວຂອງພວກເຮົາທຸກຄົນ. ນີ້ ໂອ້ໂຫ ມີທັງສາຍແຂນສາຍຄໍທຸກຄົນ ເງິນສົດນະ ເຍອະມາກ ເງິນໂດລານີ້. ແລ້ວຄຸນແມ່ເພິ່ນກໍກັບມາບ້ານນະ ຫຼັງຈາກທີ່ລູກສາວລູກຊາຍໄປຮັບມາ ແລ້ວກໍເອົາມາມອບໃຫ້ກັບຄຸນແມ່. ຄຸນແມ່ເພິ່ນກໍເຮັດ ເຂົາເອີ້ນວ່າຜ້າ ຄ້າຍໆກັບຜ້າສົມມານະ ຢູ່ທີ່ເມືອງລາວສົມມາ ຄ້າຍໆວ່າສົມມາຜູ້ທີ່ວ່າມີພະຄຸນນັ້ນແຫຼະ ກໍເໝືອນກັບສົມມາເຈົ້າໜ້າທີ່ຕຳຫຼວດທີ່ວ່າຊ່ວຍທຸກຄົນ. ໄດ້ແລ້ວເດີບັດນີ້ເດີ ຄຳທີ່ເຈົ້າໜ້າທີ່ເພິ່ນຕາມໃຫ້ຫັ້ນ ດີໃຈບໍ່ແມ່? ດີໃຈ. ຂອບໃຈເພິ່ນນະແມ່ ໃຫ້ພອນເພິ່ນແດ່. ຂອບໃຈເດີ. ໃຫ້ຢູ່ດີມີແຮງ. ຢາກເຫັນນັ້ນ ຢາກເຫັນຍາຍຕອນໄດ້ທອງຄືນ ເພິ່ນວ່າ. ຖ່າຍຮູບຖ່າຍວິດີໂອມາສົ່ງມາໃຫ້ແດ່ເດີ ເພິ່ນວ່າ. ນອນຫຼັບແລ້ວເນາະ ບັດນີ້ເນາະ. ນອນຫຼັບແລ້ວ. ໂດຍ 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 ຂອບໃຈຫຼາຍໆ ຂອບໃຈຫຼາຍໆ. ຂອບໃຈ. ໄດ້ຖ່າຍຄລິບໃຫ້ກັບເຈົ້າໜ້າທີ່ຕຳຫຼວດມຸກດາຫານໄດ້ເບິ່ງວ່າເພິ່ນໄດ້ຮັບແທ້ແລ້ວ ແລ້ວກໍຂອບຄຸນອອກມາອວຍພອນໃຫ້ເຈົ້າໜ້າທີ່ທຸກຄົນຈົ່ງມີສຸຂະພາບຮ່າງກາຍແຂງແຮງ ແລ້ວກໍລ່ຳໆລວຍໆ ຂອບຄຸນຫຼາຍໆນະທຸກຄົນ. ແລ້ວກໍຕໍ່ມາທຸກຄົນ ເລື່ອງລາວດີໆກໍຍັງບໍ່ຈົບນະ ເມື່ອລ່າສຸດກໍແຮງງານລາວກໍຍັງຄົງທຳງານຢູ່ທີ່ເມືອງໄທທຸກຄົນ ຢູ່ທີ່ດ່ານນະທຸກຄົນ ມີການມາຕໍ່ບົກຕໍ່ບັດກັນເຍອະມາກ. ແລ້ວພໍໄດ້ເຂົ້າໄປໃນປະເທດໄທແລ້ວທຳງານແລ້ວທຸກຄົນ ກໍບາງຄົນກໍໄປເຈີຄົນໄທທີ່ວ່າລຳບາກນະທຸກຄົນ. ນີ້ຄືຄລິບຂອງໜຸ່ມລາວຄົນໜຶ່ງທີ່ເຂົ້າໄປເຈີຄຸນລຸງທີ່ວ່າເປັນຊາວໄທນະທຸກຄົນ. ໜ້າຈະແມ່ນຄົນທາງພາກອີສານນີ້ແຫຼະ ຕາມຄລິບທີ່ວ່າພິມໄດ້ຟັງມາ ກໍໄດ້ເພິ່ນຂໍຕັງກັບບ້ານນະທຸກຄົນ. ໜຸ່ມລາວຄົນນີ້ເຂົາກໍຈົກໃຫ້ທຸກຄົນ ປະມານເທົ່າໃດວະ ບ່າວພິມກໍບໍ່ຮູ້ວ່າເງິນເປັນແບັງອະໄລນະທຸກຄົນ. ໜ້າຈະແມ່ນ 40 ບາດບໍ ໜ້າຈະແມ່ນແບັງ 20 ບໍນະ. ຄຸນລຸງເຂົາວ່າບໍ່ມີຕັງກັບ ໜຸ່ມລາວຄົນນີ້ກໍບໍ່ລໍຊ້າ ກໍມອບເງິນສ່ວນຕົວໃຫ້ນະ ເລັກໆນ້ອຍໆ ເພິ່ນວ່າຢາກໄດ້ເງິນຄ່າລົດກັບບ້ານນັ້ນເອງທຸກຄົນ. ເຊິ່ງວ່າທຸກສິ່ງທຸກຢ່າງທີ່ເກີດຂຶ້ນນີ້ກໍເປັນລະຫວ່າງເລື່ອງຂອງໄທລາວເຮົາໃນຊ່ວງນີ້ທຸກຄົນ. ບ່າວພິມຂໍນຳແຕ່ສະເໜີແຕ່ເລື່ອງທີ່ວ່າເກີດຂຶ້ນ ແລ້ວກໍສ້າງຄວາມສຸກ ຄວາມດີ ເລື່ອງລາວດີໆ ປະມານນີ້ໃຫ້ທຸກຄົນໄດ້ເບິ່ງ. ການເດີນທາງໄປທຳງານກໍເຍອະມາກທຸກຄົນ ພີ່ນ້ອງຊາວລາວນະ. ອັນນີ້ກໍມາຕໍ່ບັດ ໜ້າຈະເປັນການຕໍ່ບັດ MOU ນີ້ບໍນະ ຕໍ່ບັດແຮງງານເພື່ອຈະທຳງານກັນຕໍ່ນະທຸກຄົນ. ມີແຕ່ໄວລຸ້ນເຍອະມາກທຸກຄົນ ລ່າສຸດທັງນັ້ນເລີຍເດີ ຄລິບນີ້ທີ່ທຸກຄົນໄດ້ເຫັນນະ ຢູ່ທີ່ໜ້າດ່ານ ທີ່ພວກເຂົາຕັ້ງໃຈຈະໄປທຳງານຢູ່ທີ່ເມືອງໄທ. ຕອນນີ້ກໍຍັງຄົງກຽມເອກະສານກັນຫຼາຍແຮງທຸກຄົນ ຢູ່ທີ່ເມືອງລາວນະ ເພາະວ່າຢູ່ໄທກໍຍັງຄົງຮັບເລື້ອຍໆ ຫຼາຍຮ້ອຍ ຫຼາຍພັນ ຫຼາຍແສນຄົນກັນເລີຍນະ ໃນແຕ່ລະປີ. ຄວາມສຸກທີ່ເກີດຂຶ້ນໃນຄັ້ງນີ້ທຸກຄົນ ປີ 2026 ນະ ມັນເປັນຫຍັງທີ່ວ່າສ້າງຄວາມຈົດຈຳໄປໃຫ້ ທັງຝັ່ງໄທ ແລະກໍຝັ່ງລາວ ພີ່ນ້ອງສອງຝັ່ງໂຂງຂອງພວກເຮົາມີຄວາມສຸກ ແລະກໍຜູກພັນກັນເຍອະຂຶ້ນ ຮັກກັນເຍອະຂຶ້ນ ມາກຂຶ້ນນັ້ນເອງ ຫຼັງຈາກທີ່ທີມກູ້ໄພຈາກເມືອງໄທ ແລະກໍຕ່າງຊາດແດ່ນະ ກໍຫຼັກໆກໍຂໍນຳສະເໜີກູ້ໄພຈາກເມືອງໄທນີ້ກ່ອນນະ ເພາະວ່າຕ່າງຊາດບ່າວພິມກໍຍັງບໍ່ຮູ້ລາຍລະອຽດວ່າເພິ່ນມີອະໄລກັນບ້າງ ຫຼັກໆກໍທຳຄລິບໄທລາວຢູ່ແລ້ວທຸກຄົນນະ. ຂອບຄຸນຫຼາຍໆທຸກຄົນ ເປັນສິ່ງທີ່ວ່າເຫັນແລ້ວເຮົາກໍຊຸ່ມຊ່ຳຫົວໃຈນະ ດີໃຈສຳລັບບ່າວພິມ ແບບເຫັນພີ່ນ້ອງໄທລາວເຮົາຮັກກັນແບບນີ້ ຊ່ວຍເຫຼືອກັນແບບນີ້ ຍາມທີ່ວ່າລຳບາກນະທຸກຄົນ. ຂໍໃຫ້ຄວາມສຳພັນແບບນີ້ຢູ່ຄູ່ກັບພີ່ນ້ອງໄທລາວເຮົາຕະຫຼອດໄປເດີທຸກຄົນ. ຂອບພະຄຸນຫຼາຍໆ.